ເຈົ້າ ສະບາຍດີ. ຕອນນີ້ກໍມາຮອດຢູ່ທີ່ວັດຍີ່ປຸ່ນ ເຊິ່ງທາງຫຼັງຂອງເຮົານີ້ກໍເປັນພະພຸດທະຮູບ ເຊິ່ງເປັນພະພຸດທະຮູບໃຫຍ່ ແກະສະຫຼັກດ້ວຍຫີນເນາະ. ດຽວເປັນແນວໃດນັ້ນ ເຮົາໄປຊົມນຳກັນເລີຍ. ອັນນີ້ກໍຄືພະພຸດທະຮູບຢູ່ທີ່ວັດຍີ່ປຸ່ນ ຢູ່ທີ່ເມືອງຂະຍາ. ດຽວຊິພາໄປເບິ່ງພາຍໃນວ່າເປັນແນວໃດ. ມື້ນີ້ກໍຊ່ວງເຊົ້າໆ ປະມານ 8 ໂມງ ຢູ່ທີ່ປະເທດອິນເດຍ ແດດກຳລັງສ່ອງອອກມາ. ນີ້ ອັນນີ້ກໍ ເພິ່ນກໍໄດ້ມາຖ່າຍຮູບເນາະ ມາຢ້ຽມຊົມ ບໍ່ວ່າຈະເປັນຊາວຕ່າງປະເທດຕ່າງໆ ທີ່ໄດ້ມາທ່ຽວຊົມໃນວັນນີ້. ອັນນີ້ແມ່ນນັກຮຽນທີ່ເຂົາມາ ໜ້າຈະເປັນເຂົາມາທັດສະນະປະມານນີ້ເນາະ. ນີ້ ອັນນີ້ກໍທີມງານຂອງເຮົາທີ່ໄດ້ມາໃນມື້ນີ້ ເພິ່ນກໍໄດ້ເຮັດເປັນພະພຸດທະຮູບອ້ອມລຽນໄປ. ອັນນີ້ກໍຄືແມ່ໆ ເພິ່ນກໍຖ່າຍຮູບນຳນັກຮຽນນັກສຶກສາຂອງເຂົາເຈົ້າ ຢູ່ທີ່ວັດລາວຍີ່ປຸ່ນ ເປັນພະພຸດທະຮູບທີ່ໃຫຍ່ໆຂຶ້ນ ສວຍງາມ. ກໍຈະມີຢູ່ຫ້າອົງເນາະ ທາງພີ້ກະນີ້ຈະລຽນຢູ່ນີ້. ຕອນນີ້ເຮົາກຳລັງໄປໃສເຂົ້າໃນ? ວັດບັງຄະລະເທດ. ວັດບັງຄະລະເທດ. ຕອນນີ້ການເດີນທາງດ້ວຍລົດຕຸກໆ ກຳລັງໄປ. ຕອນນີ້ເຮົາກໍໄດ້ມາຮອດທີ່ວັດຍີ່ປຸ່ນ. ຕອນເຮົາໄປກີ້ນີ້ລະເປັນພະພຸດທະຮູບ ແຕ່ອັນນີ້ເປັນວັດທີ່ເຂົາເຈົ້າຢູ່ເນາະ. ດຽວເຮົາພາໄປເບິ່ງທາງໃນເລີຍ. ອັນນີ້ຈະເປັນວັດຂອງເພິ່ນຢູ່ທາງໃນນີ້. ດຽວເຮົາພາເຂົ້າໄປເບິ່ງທາງໃນວ່າເປັນແນວໃດ. ໄປ. ທາງໃນນີ້ຈະເປັນພະພຸດທະຮູບ. ດຽວເຮົາພາເຂົ້າໄປເບິ່ງນຳເລີຍ. ວັດເພິ່ນກໍງາມໆ ສະໄຕຂອງເພິ່ນກໍຊິເປັນແນວນີ້. ກໍບໍ່ໄດ້ກວ້າງປານໃດເນາະ. ບ່ອນທາງພີ້ແມ່ນບ່ອນເພິ່ນຢູ່. ອັນນີ້ກໍເປັນພະພຸດທະຮູບ. ນີ້ບໍ່? ເປັນວັດພູຖານ. ວັດພູຖານບໍ່? ໂດຍ. ເປັນທິເບດບໍ່? ພູຖານກໍເປັນປະເທດໜຶ່ງ. ອໍ ປະເທດພູຖານ ຄ້າຍໆກັບທິເບດຕິບໍ່? ດຽວເຂົ້າໄປເບິ່ງທາງໃນ. ທາງໃນ ງາມຄືກັນເດີ. ບໍ່ໄດ້ຍ່າງນະ. ອັນນີ້ຈະເປັນພະພຸດທະຮູບຂອງເຂົາເຈົ້າ ແລ້ວກໍມີລວດລາຍຜະໜັງ ຊິເປັນລາຍນູນເນາະ ແກະສະຫຼັກລາຍນູນ ກໍງາມເດ້. ບໍ່ໄດ້ເປັນລາຍແຕ້ມ ອັນນີ້ເປັນງານປັ້ນລາຍນູນ ລວດລາຍວິຈິດສິນ ຖືວ່າສວຍງາມ. ການເດີນທາງ ສັນຍະລັກຂອງເຂົາ ເປັນລາຍການນົກຍູງ. ອັນນີ້ກໍທາງທີມງານ ແລ້ວແຕ່ຊິແຊງກັນໄປ ກິກໆໆໆ ແລ້ວເຮັດຫຍັງ ກິກຢ່າງດຽວ. ງາມ ຄືງາມ. ຕອນນີ້ເຮົາກຳລັງຈະເຂົ້າໄປທີ່ວັດເມດຕາພຸດທາລາມ. ດຽວຊິເຂົ້າໄປເບິ່ງສິລະປະແບບລ້ານນາ ຫຼືວ່າທາງຊຽງໃໝ່ນະ. ປົດໃສ່ພຸ້ນບໍ່? ໄປປົດກັບພຸ້ນ. ເຫຼື້ອມ. ສະບາຍດີ ມື້ນີ້ກໍໄດ້ມາທີ່ວັດພຸດທະເມດຕາພຸດທາລາມ ເຊິ່ງເປັນວັດໄທ ແລ້ວກະສິລະປະກະຊິຄືທາງພາກເໜືອ ເປັນຂອງລ້ານນາ ຫຼືວ່າທາງຊຽງໃໝ່ ຊຽງລາຍ. ມີພະພຸດທະຮູບປາງສະຫງ່າລາສີ ເຊິ່ງເປັນພະພຸດທະຮູບທີ່ສວຍງາມ. ດຽວພາຂຶ້ນໄປເບິ່ງທາງເທິງເລີຍ. ອັນນີ້ກໍຈະເປັນວັດ ເປັນວັດໄທ ຊື່ວ່າວັດເມດຕາພຸດທະລາມ ເປັນຊົງຂອງທາງພາກເໜືອເນາະ ສິລະປະ ເພິ່ນຈະໄດ້ເອົາເປັນ ໜ້າຈະເປັນໂລຫະມາປະດັບແຕ່ງ ວ່າຈະເປັນປານລົມ ເປັນຫຍັງຕ່າງໆ ອົງພະພຸດທະຮູບສະຫງ່າລາສີ. ພຸດທະຮູບປາງປະທານພອນ ສິລະປະຢູ່ທາງພາຍໃນ ກໍຖືວ່າສວຍສົດງົດງາມ. ສະຫວັດດີຄັບ ໃຫ້ບັງເພິ່ນທຳຄວາມສະອາດເນາະ. ທາງໃນກໍຈະເປັນພະພຸດທະຮູບ ປາງເປັນ ສວຍສົດງົດງາມ ເຢັນດີ. Sāminā kataṃ puññaṃ mayhaṃ dātabbaṃ. Sādhu, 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 anumodāmi. ແນວຫັ້ນຊະບໍ? ນົບມືບໍ? ເຮັດແນວໃດນົບມືອະ? ไม่ใช่ ไม่ใช่ สวัสดี สบายดี ສະບາຍດີ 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 ສະບາຍດີ. ຕອນນີ້ເຮົາກະກຳລັງຈະເຂົ້າໄປທີ່ວັດທິເບດ ເບິ່ງວ່າວັດຂອງເຂົາເຈົ້າເປັນແນວໃດເນາະ. ທິເບດນີ້ຫຼາຍໆ ວັດຂອງເພິ່ນ. ສ່ວນທາງຫຼັງທີ່ເຮົາໄດ້ເຫັນນີ້ກໍຈະເປັນວັດຂອງທິເບດ ເປັນວັດທີ່ໃຫຍ່ໆ ແລ້ວກະເຂົາປະດັບປະດາຢ່າງອະລັງການເລີຍລະເນາະ. ເບິ່ງແຕ່ປະຕູໂຂງນະ ນີ້ປະຕູໂຂງຂອງເຂົາເຈົ້າ ແລ້ວກໍເປັນສະຖານທີ່ພັກ. ດຽວຈະພາເຂົ້າໄປເບິ່ງທາງໃນວ່າເປັນແນວໃດ ໄປ. ການປະດັບປະດາຂອງເຂົາເຈົ້າກໍງາມໆ ນີ້. ໂອ້ ພາຍໃນນີ້ໃຫຍ່ໆ ເດ້ ພຸ້ນ ອະລັງການຂະໜາດ. ການປະດັບດ້ວຍລວດລາຍ ແລ້ວກະການໃສ່ສີ. ກຳລັງຈະກໍ່ສ້າງ ເຂົາປູຕົວໜອນ ເພາະວ່າອິນເດຍກໍເຂົ້າມາເບິ່ງມາຊົມ. ໄປ. ສ່ວນຫຼາຍກໍຊິເປັນການຕົບແຕ່ງຂອງເຂົາເຈົ້າເນາະ ກໍຊິບໍ່ມີເປັນພະພຸດທະຮູບດອກ ກໍຊິແຕ່ງເປັນລວດລາຍຕ່າງໆ ຂອງທິເບດ. ເຮົາກໍຊິມາເບິ່ງວັດທະນະທຳຂອງເຂົາເຈົ້າວ່າເປັນແນວໃດເນາະ ແລກປ່ຽນວັດທະນະທຳໄປ. ອັນນີ້ເຂົາມາລໍຖ້າຫຍັງອັນນີ້? ດຽວເຮົາໄປເບິ່ງວ່າເຂົາມາເຮັດຫຍັງ. ມີຫຍັງບໍ່? ບໍ່ມີຫຍັງເນາະ. ເຂົາເຈົ້າມາເຮັດຫຍັງບຸ ຫຼາຍໆ. ບໍ່ຮູ້ວ່າເຂົາເຈົ້າເຮັດຫຍັງເນາະ ອັນນີ້ເນາະ ໜ້າຈະລົງທະບຽນອີ່ຫຍັງຈັກຢ່າງນີ້ແຫຼະ. ຢູ່ໃນນີ້ຫຼາຍໆຄົນກະເຮັດບັດບໍ່? ເພາະວ່າບໍ່ມີຫຍັງແລ້ວ ແລ້ວອາຈານຊິບໍ່ທັນ. ເຂົາເຮັດບັດແຮງງານປະມານນີ້ລະເນາະ ປະກອບບັດ. ບັດຂອງເຂົາເຈົ້າ ເພິ່ນຍັງບໍ່ທັນໃຫ້ເຂົ້າເນາະ. ປະຕູໂຂງ ເພິ່ນປະດັບປະດາງາມໆ ແລ້ວກະການກໍ່ສ້າງອາຄານຂອງເຂົາເຈົ້ານີ້ໃຫຍ່ໆເນາະ ບໍ່ຢ້ານລະຢ້ານບໍ່ມາດຕະຖານ. ຕັ້ງແຕ່ເສົາໜາ 50 60 ຄານ ການປະດັບປະດາງາມຫຼາຍ ຕົກແຕ່ງ.